ເມືອງວຽງໄຊ ແຂວງຫົວພັນ ສປປ ລາວ. ເມືອງວີລະບຸລຸດ ເມືອງປະຫວັດສາດຂອງລາວ. ຊິອ່ານປ້າຍນີ້ໃຫ້ເບິ່ງ ຊຸມກ້ອງກໍອາດຈະຢູ່ໄກໜ້ອຍໜຶ່ງ ອາດຈະອ່ານບໍ່ໄດ້ເນາະ ຂ້າພະເຈົ້າຈະອ່ານໃຫ້ຟັງເດີ້. ເມືອງວຽງໄຊ ຖານທີ່ໝັ້ນຂອງການປະຕິວັດລາວ ຈອມພູສູງແຫ່ງນີ້ເນາະ. ແລ້ວອອກຈາກນີ້ໄປ ຂ້າພະເຈົ້າຈະພາໄປຂຶ້ນພູສູງແຫ່ງໜຶ່ງ ແມ່ນພູຕັ້ງຕົວໜຶ່ງ ພູຈອມສູງ ອາດຈະບໍ່ແມ່ນໜ່ວຍນັ້ນ ອາດຈະຢູ່ແຈນັ້ນ ເພື່ອໄປເບິ່ງຊົມວິວ ຊົມຄວາມງາມຂອງເມືອງວຽງໄຊ. ຂຶ້ນໄປຮອດຈອມພູໜ່ວຍນັ້ນແລ້ວຫັ້ນ ຈະເຫັນເບິດຂົງເຂດເມືອງວຽງໄຊ 360 ອົງສາ. ຂ້າພະເຈົ້າເຊື່ອແນ່ວ່າປະທັບໃຈຢ່າງແນ່ນອນ. ຈັກໜ້ອຍຊິພາໄປເບິ່ງ ເອົາທ່ຽວຊົມເບິ່ງທິວທັດມຸມນີ້ສາກ່ອນເນາະ. ອັນນີ້ເປັນມຸມໜຶ່ງ. ມາພີ້ ມືກ້ອງມາພີ້ ມາເບິ່ງສະປາ ວັງນ້ຳສະປານຳກັນ ສວຍງາມ. ທິວທັດທຳມະຊາດ ພູເຂົາ ອາກາດສົດຊື່ນ. ດຽວນີ້ຄວາມເຢັນຄວາມຮ້ອນຂອງອາກາດຢູ່ທີ່ 12 13 ອົງສາເຊລຊຽສ ພໍດີງາມຫຼາຍເນາະ. ໂອ້ ນີ້ເດ້ຈອມພູທີ່ຂ້າພະເຈົ້າວ່າຈະພາໄປຂຶ້ນນັ້ນນະ ເຫັນບໍ່? ມີທຸງປັກຢູ່ເທິງຈອມພູນັ້ນ ສູງສົມຄວນ. ກໍບໍ່ແນ່ໃຈຄືກັນວ່າຄົນອາຍຸລຸ້ນລາວເຮົານີ້ຈະຂຶ້ນເຖິງຈອມນັ້ນຫຼືຊິບໍ່ເຖິງ. ມື້ນີ້ມາວັດກັນ ມາພິສູດກັນ. ເອົາມາເບິ່ງແຖວນີ້ສາກ່ອນນີ້. ອໍ ທິວທັດງາມຫຼາຍ ພູເຂົາເຫຼົ່າກາ ໂອ້ ພູຜາປ່າໄມ້ ອາກາດແສນສົດຊື່ນ ພີ່ນ້ອງເອີຍ. ອີກເທື່ອໜຶ່ງ ຄັນມາວຽງໄຊແລ້ວ ຄັນບໍ່ຮອດຈຸດນີ້ແຫຼະ ແມ່ນສະແດງວ່າມາບໍ່ຮອດເມືອງວຽງໄຊແນ່ນອນ. ຈຸດນີ້ ເພາະວ່າມັນມີເຄື່ອງໝາຍຢູ່ນີ້ເນາະ ເຄື່ອງໝາຍທີ່ອ່ານໄດ້ວ່າເມືອງ ອ່ານອີກເທື່ອໜຶ່ງເດີ້ ເມືອງວຽງໄຊ ຖານທີ່ໝັ້ນຂອງການປະຕິວັດລາວ. ຮອດຈຸດນີ້ສະແດງວ່າມາຮອດເມືອງວຽງໄຊຕົວຈິງ. ຫຼັງຈາກອອກຈາກສວນຊາກຸຣະມາແລ້ວເນາະ ກໍມາເບິ່ງທິວທັດແຫ່ງນີ້ນຳກັນ. ເອົາ ຕໍ່ໄປ ຂັ້ນຕໍ່ໄປຈະພາອອກຈາກນີ້ໄປ ໄປເບິ່ງມຸມນັ້ນ ໄປຂຶ້ນພູສູງ. ພູນັ້ນ ພູເຂົາເອີ້ນວ່າພູຫຍັງກ່ອນນັ້ນ? ຜານາງມ່ອນ. ຜານາງມ່ອນ ຜານາງມ່ອນ ນາງມ່ອນບໍ? ໂອ້ ເຈົ້າ ໂອເຄ. ເອົາ ຈັ່ງຄ່ອຍຊົມຫຼາຍໆວິວຕໍ່ກັນໄປເນາະ ສຳລັບຢູ່ເມືອງວຽງໄຊມື້ນີ້ ວັນອາທິດ ວັນທີ 28 ເດືອນ 12 2025.